ເປັນແຖວເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄັນລົດຢູ່ນີ້ ຂອງຫຼິ້ນເດັກນ້ອຍ ພໍ່ແມ່ພີ່ນ້ອງເນາະ ຢູ່ເຂດຊົນນະບົດກໍຈະປະມານນີ້ເລີຍ ໂດຍທີ່ຜູ້ຢູ່ໄກກວ່າໝູ່ຈະມີສິດໄປກ່ອນ ບໍ່ຖືກ. ໂອ້ ລຽບຮ້ອຍ. ອັນນີ້ກໍຄືເປັນກິດຈະກຳຂອງເດັກນ້ອຍເນາະ ທີ່ຢູ່ເຂດນີ້ ເພິ່ນຈະຫຼິ້ນປະມານນີ້ເນາະ. ເພິ່ນບໍ່ມີຂອງຫຼິ້ນແບບຄົນຢູ່ໃນເມືອງເນາະ ເພິ່ນຈະຫຼິ້ນແບບນີ້ ເກັບສິ່ງກະໂປະກະປອງເນາະ ຂອງເພິ່ນຖິ້ມຫັ້ນນະ ມາຫຼິ້ນເນາະ. ແລ້ວກໍເອົາໄວ້ເດ້ ພໍ່ແມ່ພີ່ນ້ອງ ຜູ້ໃດໄດ້ແລ້ວກໍເອົາມາໄວ້ນີ້ ມາປະໄວ້ນີ້ ນີ້ ນີ້ ຜູ້ໃດໄດ້ກໍມາປະໄວ້ນີ້. ເດັກນ້ອຍຢ້ານ. ສະບາຍດີເດີ ພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດ ຕ່າງປະເທດ. ອຸ້ຍ ລູກ ກໍຍິນດີຕ້ອນຮັບ. ໂອ້ ບໍ່ແມ່ນເຈັບແລ້ວຫັ້ນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ ບ່າວລີກະຢູ່ໝູ່ບ້ານແຫ່ງໜຶ່ງ ພໍ່ແມ່ພີ່ນ້ອງ. ໂອ້ ໂທ້ໆ ບ້ານແຫ່ງນີ້ຄັກເຕີບ ພໍ່ແມ່ພີ່ນ້ອງເນາະ. ນີ້ເດັກນ້ອຍຫຼິ້ນຢາງກົງລົດ ກໍຄືຢູ່ເຂດບ້ານນອກບ້ານນາເນາະ ມັນບໍ່ມີຂອງຫຼິ້ນຫັ້ນນະ ບໍ່ມີຂອງຫຼິ້ນ ແລ້ວກໍນີ້ແຫຼະ ກົງລົດທີ່ມັນໃຊ້ການບໍ່ໄດ້ແລ້ວຫັ້ນນະ ກໍເອົາມາເຕາະມາຫຼິ້ນແລ່ນໄປແຕ່ນີ້ເນາະ. ນີ້ນ້ຳອາບເພິ່ນກະຕໍ່ທໍ່ມາ ບໍ່ຮູ້ວ່າຕໍ່ມາແຕ່ທາງໃດ ໜ້າຈະເປັນເຂດສູງພໍສົມຄວນເນາະ. ອັນທີ່ເຮົາເຫັນອັນເພິ່ນຟາດໆຢູ່ນັ້ນຫັ້ນ ເພິ່ນຊັກເຄື່ອງເດ້ ພໍ່ແມ່ພີ່ນ້ອງ ໃຊ້ເປັນໄມ້ຄ້ອນເນາະ ທັບໆໆເຄື່ອງ ໃຫ້ອັນນ່າ ຂີ້ໄຄອອກເນາະ ໃຫ້ອັນສິ່ງເປື້ອນເປື້ອນຫັ້ນອອກໄປເນາະ. ນີ້ເພິ່ນໃຊ້ວິທີການທຸບແບບນີ້ ອາບນ້ຳຈະອາບແບບນີ້ ພໍ່ແມ່ພີ່ນ້ອງເນາະ. ໂອ້ ນີ້ຄວາຍນີ້ ໂຕບັກໃຫຍ່ໆ. ປ້າ ເດັກນ້ອຍຄືໄປຢູ່ອັນໝໍ້ຂາຄວາຍແທ້ເນາະ. ນີ້ ເບິ່ງເດັກນ້ອຍນີ້ ຢູ່ໝໍ້ຂະໜາດ. ໄປຫຼິ້ນຄວາຍຢູ່. ທາງນັ້ນກໍພາກັນໂດດເຊືອກເນາະ ເຊືອກທີ່ເພິ່ນເອົາມາເປັນເຊືອກ ທໍ່ຢາງ ທໍ່ຢາງທີ່ເພິ່ນມາເຮັດສວນກ້ວຍສວນຫຍັງຫັ້ນນະ ເພິ່ນກໍມາມັດແລ້ວກໍພາກັນໂດດຫຼິ້ນແບບນີ້ເນາະ. ເນາະ ເຮືອນຊານບ້ານຊ່ອງເພິ່ນກໍຈະເປັນປະມານນີ້ເນາະ ມຸງດ້ວຍສັງກະສີ ແລ້ວກໍຝາໄມ້ເຮ້ຍ ຕໍ່ດ້ວຍຝາແປ້ນ. ໂອ້ ເດັກນ້ອຍຍ່າງມາບໍ່ໃສ່ເກີບ. ສະບາຍດີນາງ ສະບາຍດີ. ບໍ່ໃສ່ເກີບ ເກີບບໍ່ໃສ່ ເກີບບໍ່ມີ ບໍ່ມີ. ໂອ້ ບໍ່ມີ. ອັນນີ້ເຮືອນນະ ອັນນີ້ແມ່ນເຮືອນ ເຮືອນນ້ອງອະ ເພິ່ນບໍ່ຮູ້ເນາະ ພໍ່ແມ່ພີ່ນ້ອງ. ໃນບ່ອນຕາກເຄື່ອງຕາກຂອງເພິ່ນ ຈະເປັນປະມານນີ້ເນາະ. ນີ້ນ້ຳໃຊ້ເພິ່ນພຸ້ນເນາະ ເພິ່ນໃຊ້ເປັນນ້ຳລິນແບບນີ້. ໂອ້ ບ່ອນໃຊ້ນ້ຳເພິ່ນເນາະ ນີ້ເປັນນ້ຳລິນເນາະ. ເວລາອາບນ້ຳໃຊ້ນ້ຳເພິ່ນກໍຈະມາໃຊ້ຢູ່ປະມານນີ້ແນ່ເນາະ. ເອົາ ໝູ່ບ້ານນີ້ແນ່ ເປັນໝູ່ບ້ານແບບຢູ່ກັນແບບຫ່າງໆເນາະ. ບ່ອນນີ້ໜ້າຈະເປັນທາງ ທ ທາງຊ້າຍຂອງເຮົາກໍຈະມີເຮືອນເນາະ ນີ້ລຽນກັນໄປ ທາງຂວາກໍຈະມີເຮືອນເນາະ ກໍບໍ່ໄດ້ແອອັດ ບໍ່ໄດ້ແໜ້ນໜາເນາະ ສຳລັບເຮືອນຊານບ້ານຊ່ອງຂອງເພິ່ນ ໃນການລ້ຽງເປັດລ້ຽງໄກ່ກໍປະມານນີ້ນະ ປ່ອຍໄປຕາມທຳມະຊາດເນາະ ນີ້ ປ່ອຍໄປເນາະ ເພິ່ນບໍ່ໄດ້ຂັງ ພໍ່ແມ່ພີ່ນ້ອງ ປ່ອຍໄປ ມັນຫາກຊອກຢູ່ຊອກກິນ ເປັນທຳມະຊາດເນາະ. ແນ່ ມີງົວເນາະ ເພິ່ນກະປ່ອຍໄປຕາມກາງບ້ານແບບນີ້ເລີຍ. ງົວຄວາຍເນາະ ລ້ຽງຢູ່ໃນກາງບ້ານກາງຂວາງ. ມີງົວສອງໂຕຢູ່ນີ້. ເນາະ ງົວທີ່ເພິ່ນປະໄວ້ ເພິ່ນກໍໄດ້ມັດເຊືອກເນາະ ຜູກເຊືອກໄວ້. ແນ່ ມີໝູມີເມັດ ໝູກໍປ່ອຍໄປຕາມກາງບ້ານກາງເຮືອນແບບນີ້ເລີຍເນາະ. ໂອ້ ໂທ້ໆໆ ໝູເພິ່ນອາດຈະລ້ຽງປະມານນີ້. ອໍ ໂທ້ ອ້ອມຮອບບ້ານເນາະ ເຕັມໄປດ້ວຍພູເຂົາ. ແລ້ວກໍຈະມີສວນຢູ່ຫຼັງ. ໂອ້ ມີຫົວສີໄຄເນາະ ໜ້ອຍໜຶ່ງ. ເພິ່ນກຳລັງຈະເຮັດເບິ່ງນະເນາະ ນີ້ ເພິ່ນກຳລັງຕອກເສົາຂຶ້ນ ແລ້ວກໍໃສ່ເປັນຜ້າກັນແສງນີ້ມາລ້ອມສັດລ້ອມສິ່ງໄວ້. ປໍ ທາງນີ້ບໍ່ຮູ້ວ່າເພິ່ນຫຼິ້ນມາຫຍັງກັນເນາະ. ຂອງຫຼິ້ນເພິ່ນ. ໂອ້ ເພິ່ນຂວ້າງໃສ່ກະປ໋ອງຫັ້ນແດ່ນະ ພຸ້ນ. ຜູ້ໃດໄປໄກກ່ອນ ຜູ້ນັ້ນໄດ້ໄປກ່ອນ. ໂອ້ໂທ້ ເພິ່ນໃສ່ເກີບ ຂວ້າງໃສ່ກະປ໋ອງ. ອ້າວ ຜູ້ນັ້ນໄປໄກກວ່າໝູ່ນີ້. ໂອ້ໂຫ ຮອດນີ້ ຜູ້ຕໍ່ມາ. ໂອ້ ເກືອບຖືກ. ໂອ້ ພຸ້ນ. ເອົາ ບໍ່ມີໃຜຖືກ. ປັບ ປຸບ ໂອ້ ເກືອບໜ້ອຍໜຶ່ງ. ລຽບຮ້ອຍ. ໂອ້ ຍັງ. ໂອ້ ບໍ່ມີໃຜຖືກເທື່ອ. ກໍຄືແຂ່ງກັນວ່າຜູ້ໃດຈະຂວ້າງຖືກອັນນີ້ກ່ອນ ໂດຍທີ່ຜູ້ຢູ່ໄກກວ່າໝູ່ຈະມີສິດໄປກ່ອນ. ບໍ່ຖືກ. ໂອ້ ລຽບຮ້ອຍ. ອັນນີ້ກໍຄືເປັນກິດຈະກຳຂອງເດັກນ້ອຍເນາະ ທີ່ຢູ່ເຂດນີ້ ເພິ່ນຈະຫຼິ້ນປະມານນີ້ເນາະ. ເພິ່ນບໍ່ມີຂອງຫຼິ້ນແບບຄົນຢູ່ໃນເມືອງເນາະ ເພິ່ນຈະຫຼິ້ນແບບນີ້ ເກັບສິ່ງກະປຸກກະປ໋ອງເນາະ ຂອງເພິ່ນຖິ້ມຫັ້ນນະ ມາຫຼິ້ນເນາະ. ແລ້ວກໍເອົາໄວ້ເດ້ ພໍ່ແມ່ພີ່ນ້ອງ ຜູ້ໃດໄດ້ແລ້ວກໍເອົາມາໄວ້ນີ້ ມາປະໄວ້ນີ້ ນີ້ ນີ້ ຜູ້ໃດໄດ້ກໍມາປະໄວ້ນີ້. ເດັກນ້ອຍຢ້ານ ນີ້ເນາະ ເດັກນ້ອຍເພິ່ນເກັບຜັກເກັບເຫຍື່ອເນາະ ໄວ້ແຕ່ງຄົບ ໄວ້ແຕ່ງຢູ່ຄົວກິນເນາະ ເກັບຜັກເອົາໄວ້ໄປແຕ່ງກິນ ພໍ່ແມ່ພີ່ນ້ອງເນາະ. ເນາະ ກໍຄືທາງທີມງານເຮົາ ທາງດຳບ່າວລາວເພິ່ນໄດ້ແຈກຂະໜົມໃຫ້ເດັກນ້ອຍຢູ່ບ້ານນີ້ເນາະ. ພາກັນເຮັດຫຍັງດຳບ່າວລາວ? ໜ້າພາກັນເຮັດຫຍັງ? ໄລ່ເດັກນ້ອຍ. ໂດຍ ແມ່ນແຫຼະ. ໄຫ້ເລີຍ. ໄຫ້ເລີຍ ວ່າຊິຢອກນ້ອງໆຫຼິ້ນ. ໄລ່ເອົາຂະໜົມໃຫ້. ແມ່ນແຫຼະ. ໂອ້ ປະໂທ ຫັ້ນນີ້ ພຸ້ນ ໂອ້ ຢ້ານມັນໜີບຕີນ. ອັນນະ ກິນຂະໜົມນະ. ໂອ້ ເລີ່ມມາແລ້ວເດ້. ເຫງົາ. ອໍ ໃຫ້ບ່າວດຳກິນ. ຂອບໃຈ. ກໍຄືເປັນບັນຍາກາດເນາະ ໃນການຢາຍຂະໜົມຂອງທີມງານເຮົາ. ນີ້ບັນຍາກາດໃນບ້ານກໍຈະເປັນປະມານນີ້ ພໍ່ແມ່ພີ່ນ້ອງ. ທາງພຸ້ນ ຜູ້ເຖົ້າຜູ້ແກ່ເນາະ ເດັກນ້ອຍເນາະ ກໍພາກັນແຈກກັນຢາຍໄປ. ຫຼິ້ນກົງລົດເຕາະໄປ. ລອງເບິ່ງດູ ລອງເຕາະໄປເບິ່ງດູ ລອງເບິ່ງ ເຮັດເປັນບໍ່? ພຸ້ນ ປ້າ ເປັນແຖວເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄັນລົດຢູ່ນີ້ ຂອງຫຼິ້ນເດັກນ້ອຍ ພໍ່ແມ່ພີ່ນ້ອງເນາະ ຢູ່ເຂດຊົນນະບົດກໍຈະປະມານນີ້ເລີຍເນາະ. ພຸ້ນ ມາອີກຄັນໜຶ່ງນີ້ ໂອ້ຍ ອັນນັ້ນ ປ້າໂທ້ ພໍ່ແມ່ພີ່ນ້ອງເບິ່ງໝູເນາະ ເຂົາເຈົ້າເກືອໝູ ລ້ຽງໝູຈະປະມານນີ້ ເບິ່ງດູໝູເນາະ ລູກດົກໆ ປ້າໂທ້ ພຸ້ນ ລູກຫຼາຍຂະໜາດ ໝູກິນຮຳຢູ່ຄຸເລີຍ. ແລ້ວກໍລູກໝູກໍກິນນົມຢູ່ ໂອ້ ສາມ ສີ່ ຫ້າ ຫົກ ຈັກໂຕ ຫຼາຍໂຕເຕີບລູກມັນເນາະ ປ່ອຍໄປແບບນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນລ້ຽງສັດລ້ຽງສິ່ງເນາະ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າໂຕທັງໝົດນະ ປ້າ ຖືວ່າມີຫຼາຍສົມຄວນເນາະ ໝູນະ. ທາງນີ້ເນາະ ເປັນທາງທີ່ເຮົາມາ ພໍ່ແມ່ພີ່ນ້ອງເນາະ ອອກຈາກເມືອງວຽງພູຄາມາເນາະ ແລ້ວກໍມາທາງນີ້ເນາະ ອັນນີ້ເປັນທາງທີ່ເພິ່ນແປງໃໝ່ ແຕ່ບໍ່ໄດ້ປູຢາງເທື່ອເນາະ ເພິ່ນແບບເອົາລົດໜີບໜີໄປເນາະ ເປັນດິນໂລ່ນໆນີ້ແຫຼະເນາະ ນີ້ ແລ້ວກໍມີຮ້ານຄ້າຢູ່ບ່ອນນີ້ເນາະ ສຳລັບບ້ານເພິ່ນ ຖ້າຫາກວ່າຢາກຊື້ເຄື່ອງຊື້ຂອງເນາະ ຄົນໃນໝູ່ບ້ານນີ້ນະ ກໍມາຊື້ຢູ່ຮ້ານນີ້ເນາະ ແລ້ວກໍໄປພຸ້ນອີກເນາະ ຖືວ່າເຮົາມາກໍໄກເຕີບເນາະ ກ່ອນຊິຮອດໝູ່ບ້ານນີ້ໃຊ້ເວລາຢູ່ ໂອ້ໂທ້ ປະມານ 30 ນາທີເນາະ ໃນການເດີນທາງມາ ຈຶ່ງມາຮອດມາເຖິງບ້ານແຫ່ງນີ້ເນາະ. ກໍຕາມທີ່ເບິ່ງເນາະ ບ້ານຫຼັງນີ້ ບ້ານແຫ່ງນີ້ເນາະ ເພິ່ນໜ້າຈະເຮັດໄຮ່ເຮັດນາ ເຮັດສວນຢາງເນາະ ເພາະວ່າເຮົາສັງເກດໄປເຫັນທົ່ງນາເນາະ ຢູ່ພຸ້ນ ແລ້ວກໍສວນຢາງເນາະ ຢູ່ເຂດສັນດອຍ ເຂດພູດອຍນັ້ນເນາະ ກໍໜ້າຈະເຮັດໄຮ່ເຮັດນາເນາະ ຕາມທີ່ເບິ່ງເນາະ. ດຽວບ່າວລີຈະພາຍ່າງເຂົ້າໄປໃນບ້ານເພິ່ນອີກເທື່ອໜຶ່ງເນາະ ອອກຈາກທາງເຂົ້າມາທາງນີ້ເນາະ. ໂອ້ ເຫັນຄວາຍເນາະ ແນ່ ລ້ຽງຢູ່ກາງບ້ານແບບນີ້ເລີຍ ພໍ່ແມ່ພີ່ນ້ອງເນາະ. ບ້ານກໍ ເຮືອນຊານບ້ານຊ່ອງກໍຕັ້ງແບບຫ່າງໆກັນເນາະ ບໍ່ໄດ້ຢູ່ຕິດກັນ ເພາະວ່າມັນບໍ່ແອອັດເດ້ເນາະ. ອ້າຍ ເຮືອນເພິ່ນເນາະ ເຮືອນຫຼັງນີ້ມີໂຮງສີພ້ອມ ພໍ່ແມ່ພີ່ນ້ອງ. ເຫັນອັນເພິ່ນກໍ່ສ້າງເຮືອນຢູ່ພຸ້ນອັນໜຶ່ງເນາະ ໜ້າຈະເປັນສຸກສາລາເນາະ ຕາມທີ່ເບິ່ງໄປ. ແໝ ມີໂຮງສີແບບນີ້ ເອົາໄວ້ສີເຂົ້າ ແຕ່ໂຕນີ້ໜ້າຈະໃຊ້ບໍ່ໄດ້ແລ້ວເນາະ ເພາະວ່າເພິ່ນບໍ່ໄດ້ຕິດຕັ້ງດີໆນະ. ສະບາຍດີ ເຂົາເຈົ້າບໍ່ຮູ້ຄວາມເຮົາ ພໍ່ແມ່ພີ່ນ້ອງເນາະ. ນີ້ເຮືອນເພິ່ນ ນ້ອງຊາຍ ອັນບ້ານເຮົາຊື່ບ້ານຫຍັງເກາະ? ກະຢ້ານເຮົາເຂົ້າໄປໃນເຮືອນແລ້ວ. ມີແຕ່ຄົນຢ້ານເຮົາໝົດ ພໍ່ແມ່ພີ່ນ້ອງເອີຍ ຄົນແປກໜ້າແປກຕາເນາະ. ດຽວເຮົາກໍຍ່າງເລາະໄປ ຖ້າຫາກວ່າເຫັນຜູ້ທີ່ບໍ່ຢ້ານເຮົານະ ເຮົາຄ່ອຍຖາມເພິ່ນເນາະ. ແຕ່ວ່າບ່າວລີສັງເກດເຫັນວ່າເຮືອນ ເຫັນຫຼາຍຫຼັງແລ້ວ ແບບເພິ່ນຕັ້ງເຮືອນແບບນີ້ ແລ້ວກໍຈະມີຫ້ອງໜຶ່ງຢູ່ນີ້ຫັ້ນນະ ບໍ່ຮູ້ວ່າເພິ່ນເຮັດເປັນຫ້ອງອີ່ຫຍັງເນາະ ໜ້າຈະເປັນຫ້ອງນອນເນາະ ຕາມທີ່ເບິ່ງ ຕ່ຳໆເນາະ. ອໍ ນີ້ໄກ່ເພິ່ນກໍປ່ອຍໄປແບບນີ້ເລີຍເນາະ ນອນຢູ່ຕາມກາງບ້ານກາງຂວາງ. ນີ້ໄກ່ແມ່ລູກອ່ອນ ໂທ້ໆໆ ລູກຫຼາຍໂຕເຕີບ. ສະບາຍດີ ຮູ້ພາສາລາວບໍ່? ຮູ້ວ່າ ເຮົາຖາມເດ້ ບ້ານເຮົາຊື່ບ້ານຫຍັງເກາະ? ບ້ານນີ້ຊື່ບ້ານຫຍັງ? ນາກາເໜືອ. ຮະ? ນາກາເໜືອ. ນາກາເໜືອ. ເປັນຊົນເຜົ່າຫຍັງ? ຮະ? ເປັນຊົນເຜົ່າຫຍັງເກາະ? ຊົນເຜົ່າອາຄາ ລາຫູອະ. ລາຫູ. ລາຫູຕິ. ສົມພໍເຮົາເວົ້ານຳໃຜ ສ່ວນຫຼາຍບໍ່ມີຄົນຮູ້ເນາະ. ຮູ້ພາສາລາວນະບໍ່ຮູ້ເນາະ. ມີໜ້ອຍຄົນຮູ້ເນາະ. ຊິໄປຫຍັງ? ຮະ? ໄປຍິງປາ. ມີຫຼາຍບໍ່ປານະ? ກະມີໜ້ອຍຄົນທີ່ຮູ້ນະ ພໍ່ແມ່ພີ່ນ້ອງ ພາສາລາວເນາະ. ຖາມລາວດີກວ່າເນາະ. ນີ້ ບ່າວລີຈະສັງເກດເຫັນ ນີ້ ບ່ອນຫັ້ນກໍມີ ນີ້ເນາະ ນີ້ໆໆ ບ່ອນນີ້ເນາະ ບ່ອນນີ້ ເພິ່ນຈະເຮັດເປັນແບບກໍ່ອອກມາຄ້າຍໆກັບຫ້ອງນອນເນາະ. ຄືທາງນີ້ຄືກັນເນາະ ນີ້ ບ່ອນເພິ່ນກໍ່ອອກມາເນາະ ນີ້ ຄ້າຍໆກັບເປັນຫ້ອງນອນເນາະ ເປັນຊົນເຜົ່າລາຫູ ພໍ່ແມ່ພີ່ນ້ອງຢູ່ນີ້ນະ ເປັນໝູ່ບ້ານທີ່ວ່າບໍ່ແອອັດເນາະ. ແໝ ນ້ຳລິນເນາະ ເພິ່ນເອົາມາໃຊ້ແບບນີ້ເນາະ ເວລາອາບຊັກລ້າງເນາະ. ນີ້ ອູ້ ນ້ຳອອກແບບສະດວກສະບາຍສຸດເລີຍ ພໍ່ແມ່ພີ່ນ້ອງ. ນີ້ ເພິ່ນມາຊັກເຄື່ອງຊັກຂອງ ອີ່ຫຍັງຕ່າງໆ ກໍມາໃຊ້ນ້ຳແບບນີ້ເນາະ. ຢູ່ແບບບ້ານໆເນາະ ພໍ່ແມ່ພີ່ນ້ອງ. ນີ້ ບ່າວລີສັງເກດເຫັນອີກແລ້ວນີ້ ຄືເຮືອນຫຼັງນີ້ກໍມີບ່ອນນີ້ອອກມາເນາະ. ຂ້ອງໃຈເນາະ ພໍ່ແມ່ພີ່ນ້ອງ ແບບຢາກຮູ້ນະ ແຕ່ວ່າບໍ່ມີຄົນທີ່ຈະໃຫ້ເຮົາຖາມໄດ້. ດຽວໄປເບິ່ງ ບາງທີມີຄົນລົມກັບເຮົາ. ໂອ້ ເປັນຫ້ອງນອນ ພໍ່ແມ່ພີ່ນ້ອງ. ໂອ້ ນີ້ເປັນຫ້ອງນອນນີ້. ສະບາຍດີ. ອໍ ຢູ່ໃນເຮືອນໝົດ. ອໍ ໂທ້ໆໆ ມີຜູ້ຊາຍເນາະ. ໂອ້ ມີປະຕູອອກນີ້. ສະບາຍດີ. ອັນຢູ່ທາງຫຼັງເຈົ້າແມ່ນຫຍັງ? ອັນນັ້ນແຫຼະ. ໂດຍ. ຮະ? ເຮົາເຫັນເຮືອນໃຜກໍມີໝົດເນາະ. ອັນນີ້ນີ້ນະ ເປັນຫ້ອງນອນ ຫ້ອງນອນຂອງເຈົ້າອະ? ຄືວ່າເຫັນເຮືອນໃຜກໍມີໝົດເນາະ. ໜ້າຈະເປັນຫ້ອງນອນ ພໍ່ແມ່ພີ່ນ້ອງ ເປັນຫ້ອງນອນແຫຼະເພິ່ນວ່າເນາະ. ແຕ່ວ່າເພິ່ນກໍໃຫ້ຂໍ້ມູນເຮົາບໍ່ໄດ້ ເພິ່ນເວົ້າບໍ່ໄດ້ນັ້ນເນາະ. ໂອເຄເນາະ ພໍ່ແມ່ພີ່ນ້ອງ ກໍຄືເຮົາກໍໄດ້ຣີວິວໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ທາງທີມງານເຮົາກໍຄືທາງດຳບ່າວລາວກໍໄດ້ແຈກຂະໜົມໃຫ້ເດັກນ້ອຍແລ່ນຊະແລ່ນຊາຍເລີຍ ມັນຂີ້ຢ້ານເນາະ ພໍ່ແມ່ພີ່ນ້ອງ. ວ້າ ຢ້ານໄດ້ແນວໃດ ຄົນຫຼໍ່ປານນີ້. ສະບາຍດີພີ່ນ້ອງ. ເປັນແນວໃດ ອາລົມໄປແຈກຂະໜົມ? ອ້າ ໂຕເຮັດໂຕບໍ່ຖືກເລີຍ. ປົກກະຕິເວລາເຮົາໄປແຈກຂະໜົມນີ້ ຊິມີແຕ່ເດັກນ້ອຍຫຸ້ມມາຫາເຮົາ. ແຕ່ນີ້ເຮົາຕ້ອງໄປໄລ່ຫາເດັກນ້ອຍນະ. ຕັ້ງເຮັດດີບໍ່? ບໍ່ ທຳອິດກະເຫັນເຂົາເຈົ້າແລ່ນແລ້ວ ກະຄິດວ່າຊິຫຍອກເຂົາເຈົ້າຫຼິ້ນໆ. ອໍ ໄລ່ເຂົາເຈົ້າ ຂະໜົມ ຂະໜົມ ຂະໜົມຊີ້. ຄິດວ່າຈັບໄມ້ຈະໜີໄປ ບໍ່ແມ່ນເນາະ. ບາດສຸດທ້າຍ ແລ່ນແທ້ບາດນັ້ນນະ. ຢ້ານ. ອັນໄທບ້ານນີ້ເວົ້າຄວາມຈິງ ແບບເຂົາຢ້ານເຮົາແທ້ ແບບເຮົາຣີວິວເຮືອນໄປຄືກັນ ແບບເຂົາເຫັນເຮົານະແລ່ນເຂົ້າເຮືອນໝົດ. ໂດຍ. ຫຼືວ່າເຮົາໜ້າຕາອັບປະລັກພຸ້ນນະ ກະບໍ່ນັ້ນເນາະ. ເຮົາກະຜູ້ຫຼໍ່ຢູ່ນະ. ໄປມາຫຼາຍບ່ອນກໍບໍ່ມີແບບນີ້ເນາະ. ໂອ້ ກະບໍ່ເປັນຫຍັງ ພໍ່ແມ່ພີ່ນ້ອງເຮົາກໍ ໂດຍ ເກັບພາບບັນຍາກາດ ອາດຈະເປັນຄ່ອຍຄ່ຳຍາມແລງໃນຕອນນີ້ເນາະ ແລ້ວກໍເບິ່ງບ້ານເບິ່ງເຮືອນນຳກັນເນາະ. ກະບາງທີເພິ່ນອາດຈະຄິດວ່າເຮົາເປັນຄົນແປກໜ້ານັ້ນເນາະ ໂດຍ ກໍເລີຍຢ້ານເນາະ. ແຕ່ບ່າວລີສັງເກດເຫັນອັນເຮືອນສາວໂສດຂອງເພິ່ນຢູ່ນີ້ຫັ້ນນະ ເພິ່ນຈະເຮັດແຕກຕ່າງອອກມາເນາະ. ແມ່ນ. ກໍຄືເຮັດເຮືອນນ້ອຍໆຕິດກັບເຮືອນໃຫຍ່. ນີ້ຄູດອຍ ລອງຊູມເບິ່ງເຮືອນໂຕນີ້ ຫຼັງໃໝ່ນີ້ນະ. ຈະເປັນປະມານນີ້ເລີຍ ພໍ່ແມ່ພີ່ນ້ອງ ເຮືອນເນາະ ທຸກຫຼັງມີໝົດ ຖ້າຫາກວ່າມີລູກສາວເນາະ. ໂດຍ. ຕາມເບິ່ງ ກໍໂອເຄ ພໍ່ແມ່ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຕິດຕາມຮັບຊົມນຳກັນ ສຳລັບໝູ່ບ້ານນີ້ເນາະ ກໍເປັນຊົນເຜົ່າລາຫູເນາະ. ກະຮັບຊົມນຳກັນໃນບັນຍາກາດແບບ ໂອ້ ບ້ານນີ້ແບບ ບ້ານເຮືອນຕັ້ງຫ່າງກັນຂະໜາດເລີຍ ໜ້າຈະບໍ່ແອອັດຫຼາຍເນາະ. ແມ່ນ. ກ່ອນອື່ນໝົດກະທ້າຍນີ້ເນາະ ບໍ່ແມ່ນກ່ອນອື່ນໝົດ ພໍ່ແມ່ພີ່ນ້ອງ ທ້າຍນີ້ກະຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ໃຫ້ກຳລັງໃຈທີມງານພວກເຮົາ. ສຳລັບຄລິບນີ້ກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ. ສະບາຍດີ.